ສະບາຍດີພີ່ນ້ອງ ສະບາຍດີພີ່ນ້ອງບ້ານເໜືອ ບ້ານໃຕ້ ບ້ານກາງເດີ FC ຄົນລາວຝັນນຳເດີ ຢູ່ທາງຊ່ອງແດງ ຊ່ອງດຳ ຊ່ອງຟ້າເດີ. ມື້ນີ້ຈັນໂອເກັບເອົາບັນຍາກາດຄວນຫຼົງເນາະ ເກັບພາບຍ້ອນຫຼັງເດີພີ່ນ້ອງເດີ ເປັນວິດີໂອຍ້ອນຫຼັງ ພາພີ່ນ້ອງໄປທ່ຽວຊົມທະເລ. ລອບນີ້ໄປຕ່າງຈາກລອບອື່ນໆເນາະ ລອບທົ່ວໆໄປ ສ່ວນຫຼາຍກະໝູ່ກອງອ້າຍນ້ອງພາໄປທ່ຽວຕາມຊາຍຫາດຊາຍຝັ່ງ ໄປເບິ່ງເຂົາເຈົ້າອາບດອກອາບແດດໄປຊັ້ນນະ. ແຕ່ວ່າລອບນີ້ຖືວ່າໄດ້ລຸ້ນພີ່ນ້ອງ ຖືວ່າຈັນໂອຮູ້ສຶກວ່າຄຶກຄັກຜິດປົກກະຕິເນາະ ຕື່ນເຕັ້ນພີ່ນ້ອງ ເພາະວ່າບໍ່ທັນເຄີຍໄປລົງລ່ອງກາງທະເລເບິ່ງ. ເພາະວ່າກໍມີໂຕຫຼັກໆກໍຄືຫົວໜ້ານີ້ແຫຼະເນາະ ເພິ່ນຊິພາໄປທ່ຽວ ເປັນວັນຢຸດຂອງເພິ່ນ. ກະໃນການໄປລອບນີ້ຄາດວ່າຈະໄປຢູ່ຫົກຄົນພີ່ນ້ອງ ກໍມີຢູ່ໃນຄອບຄົວຈັນໂອນີ້ກໍຢູ່ນີ້ສີ່ຄົນ ອ້າຍນ້ອງ ອ້າຍເອື້ອຍນ້ອງເນາະ ແລ້ວກໍມີພໍ່ໃຫຍ່ຍີ່ປຸ່ນສອງຄົນ ກໍຄືພໍ່ໃຫຍ່ປວງ ພໍ່ໃຫຍ່ປວງກັບພໍ່ໃຫຍ່ມາເຟຍເນາະ. ພໍ່ໃຫຍ່ປວງກໍບໍ່ແມ່ນຊື່ແທ້ລາວດອກພີ່ນ້ອງ ຊື່ລາວກໍໂຢຊິໂນຣິ ຫຼືວ່າຊາໂຕຊັງນີ້ແຫຼະເນາະ ໂຢຊິໂນຣິຊັງ ເອີ້ນຍາກຫຼາຍ ພາພີ່ນ້ອງເອີ້ນພໍ່ໃຫຍ່ປວງຊະເນາະ. ລະທັງພໍ່ໃຫຍ່ມາເຟຍກໍເປັນເຈົ້າຂອງເຮືອເດ້ພີ່ນ້ອງ ເປັນເຈົ້າຂອງເຮືອ ເປັນເຈົ້າຂອງໂຮງງານຂອງບໍລິສັດຢູ່ນຳໝູ່ນີ້ແຫຼະ ເພິ່ນກໍໃຈດີຢູ່ດອກ. ອັນທີ່ຈັນໂອເອີ້ນເພິ່ນມາເຟຍ ພໍ່ໃຫຍ່ມາເຟຍກໍລາວໄວ້ຜົມຍາວ ແຕ່ກໍເປັນໄອດອລຂອງຈັນໂອເດ້ນະ ຈັນໂອຢາກຄິດຢາກໄດ້ຢູ່ ກໍຖາມອ້າຍນ້ອງວ່າຊິໄວ້ຜົມຍາວ ກໍຊິຍາວຄືເພິ່ນຢູ່ ຫາກຊິອອກມາບໍ່ຄືເພິ່ນເນາະພີ່ນ້ອງເນາະ. ອັນທີ່ຈັນໂອພາຍ່າງເລາະຢູ່ນີ້ກໍຖືວ່າຢາກໃຫ້ພີ່ນ້ອງເບິ່ງ ເປັນຄວາມປະທັບໃຈ ເປັນຄືກັນຢູ່ບໍ່ກັບຈັນໂອ ເບື້ອງແຄມຝັ່ງນີ້ລ້ວນແລ້ວແຕ່ເປັນເຮືອ ເປັນຄືຈັ່ງຄິວລົດນັ້ນແຫຼະພີ່ນ້ອງ. ຄັນຊິເວົ້າບ້ານເຮົາກໍວ່າຄິວລົດຕາມຂ້າງຕະຫຼາດຕະລີ ກັນກໍມີຮ້ານຄ້າຮ້ານຂາຍ ລໍຖ້າເພິ່ນປະມານໜຶ່ງນີ້ແຫຼະເນາະ ເພິ່ນກໍໄດ້ມາຮອດແລ້ວ ສຳລັບພໍ່ໃຫຍ່ປວງ ແລ້ວກໍພໍ່ໃຫຍ່ມາເຟຍເດ້ພີ່ນ້ອງ ເສື້ອສີເຫຼືອງຜົມຍາວໆ ໂອ້ ໄອດອລຈັນໂອເດ້ນັ້ນນະເນາະ ໄອດອລຈັນໂອແລ້ວ ຢາກໄດ້ຊົງຜົມຄືລາວຢູ່ວ່າຊັ້ນ. ພໍ່ໃຫຍ່ປວງກໍສຸດສີທະເລແຫຼະພີ່ນ້ອງ ພໍໄດ້ຫຍອກໄດ້ໃຍກັນຢູ່ແຕ່ລະມື້ ເພິ່ນບໍ່ຖືຕົນຖືໂຕດອກເນາະ. ເພິ່ນຊິພາອອກຈາກອ່າວໂຢໂກຮາມະພີ່ນ້ອງ ຊິໄປອ່າວໂຕກຽວ ຂີ້ຫຼ້າຍໃຊ້ເວລາຢູ່ຊົ່ວໂມງ 2 ຊົ່ວໂມງ ແຕ່ຂີ່ເຮືອ ແຕ່ແນວໃດກໍຢ່າ ເພິ່ນວ່າມື້ນີ້ ບໍ່ຮູ້ວ່າເພິ່ນເວົ້າຫຍອກຫຼືເວົ້າອີ່ຫຼີ ລະວ່າໃຊ້ຊີວິດມື້ນີ້ເບິດມື້ວ່າຊັ້ນ ຢູ່ເທິງເຮືອ. ສ່ຳຊິອອກເຮືອນໃໝ່ແລ້ວພີ່ນ້ອງ ອາຫານການກິນ ກະກຽມນ້ຳດື່ມ ສຳຄັນທີ່ສຸດກໍຄືນ້ຳຈືດນີ້ລະ ນ້ຳດື່ມເນາະພີ່ນ້ອງເນາະ ເພາະວ່າຢູ່ຫັ້ນກໍເບິດຫຼາຍເດ້ພີ່ນ້ອງ. ສຳລັບອາຍຸຂອງພໍ່ໃຫຍ່ປວງ ແລ້ວກະທາງພໍ່ໃຫຍ່ມາເຟຍກໍ 50-60 ແລ້ວພີ່ນ້ອງ ແຕ່ວ່າຍັງແຂງແຮງ ເພາະວ່າຄົນບ້ານເຂົາເຈົ້າອອກແຮງງານສະໝ່ຳສະເໝີແນ່ນອນເດ້ພີ່ນ້ອງ. ຮອດສະຖານທີ່ໂຕຈິງລະບາດນີ້. ລົງມາກໍມີເຮືອຫຼາຍລຳ ຈັນໂອກໍຄິດສົງໄສ ກໍໄດ້ຖາມເບິ່ງວ່າລາຄາປະມານເທົ່າໃດ ເພິ່ນກໍຊີ້ບອກເຮືອນ້ອຍ 1,000 ປາຍໃບຂຶ້ນເມືອ ເພິ່ນວ່າ 1,000 ປາຍໃບເງິນເພິ່ນນັ້ນລະເນາະ ໃບລະໝື່ນຫັ້ນນະ ທຽບເປັນເງິນບ້ານເຮົາກໍຕື້ສອງຕື້ຂຶ້ນເມືອນີ້ລະ ປະມານນີ້ລະ ສຳລັບລຳນ້ອຍ. ມັນກໍຊິມີຂະໜາດກາງອີກເນາະ ຂະໜາດກາງກໍ ໂອ້ຍ ປະເມີນລາຄາບໍ່ໄດ້ພີ່ນ້ອງ ຄິດວ່າຊິເອົາມາຕ້ອນພີ່ຕ້ອນນ້ອງເຮົາລ່ອງນ້ຳຂອງເບິ່ງ ໂອ້ ບໍ່ໄຫວແລ້ວເນາະ ເກັບແຕ່ຄ່າຍົນເມືອນີ້ກໍໜັກແລ້ວພີ່ນ້ອງ 20 ປາຍກວ່າລ້ານ ກໍຖືວ່າໜັກໜ່ວງແລ້ວລະເນາະ. ເອົາ ວ່າຈັ່ງໃດ ຢູ່ໃນຊ່ວງທີ່ກະກຽມເດີ ນີ້ຫົວໜ້າເພິ່ນພາໃສ່ເຄື່ອງເຊັບຕອກເຊັບຕີຄັກແນ່ລົງໄປ. ສ່ຳຊິຍ້າຍເຮືອນໃໝ່ພີ່ນ້ອງ ສ່ຳຍ້າຍຄອບຍ້າຍຄົວໃໝ່ພຸ້ນລະ ເພາະວ່າຫຼາຍຢ່າງ ເຄື່ອງກິນເຄື່ອງຫຍັງ ເພາະວ່າຊິໄປໃຊ້ຊີວິດເບິດມື້ພຸ້ນນະ ຢູ່ໃນນີ້ເນາະ. ເລີ່ມສະຕາດທຳອິດກໍ ໂອ້ ພີ່ນ້ອງເອີຍ ໃຫ້ບັນຍາກາດອະທິບາຍຊະເນາະ. ຈັນໂອເອງຫັ້ນບໍ່ຮູ້ວ່າຊິວ່າຢ້ານບໍ່ ຕື່ນເຕັ້ນບໍ່ ຫຼືວ່າມ່ວນອີ່ຫຍັງເລີຍ ຮູ້ແຕ່ວ່າ ແມ່ນຫຍັງກໍຢ່າລະວ່າຊັ້ນ ໃສ່ແອລກໍຮໍໄວ້ກ່ອນ ໃສ່ ປົກກະຕິກໍໃສ່ເຂົ້າໄປແລ້ວລະ ກັນເມົາຄືນນັ້ນໜຶ່ງເມັດ ບໍ່ຮູ້ວ່າຊິເອົາຢູ່ບໍ່ ກໍເລີຍຕັກແອລກໍຮໍເຂົ້າໄປອີກພີ່ນ້ອງ. ສາມກັບມາໃຊ້ຊີວິດຢູ່ນີ້ ກະໝານຢູ່ດອກເນາະ ເພິ່ນກໍພາກັນປ່ຽນກັນຕຶກກັນຊິດຢູ່ ກະໝານຢູ່ ປາກໍໄດ້ປາໂຕແພງໆຢູ່ ເພິ່ນວ່າແພງກໍວ່ານຳເພິ່ນ ເພິ່ນວ່າແຊບກໍວ່ານຳເພິ່ນເນາະ. ແຕ່ວ່າປະເພນີບ້ານເຂົາເຈົ້າມາຕຶກຈັ່ງຊີ້ ບໍ່ໄດ້ເອົາລວມກັນເດ້ພີ່ນ້ອງ ໃຜໄດ້ກໍເປັນຂອງຜູ້ນັ້ນເນາະ. ແລ້ວແຕ່ຊິຄິດເຫັນກັນບັດນຳຫຼັງ. ບໍ່ຄືບ້ານເຮົາໃດ ໄປນຳກັນກໍ ໂອ້ ເອົາຮ່ວມກັນ ຜູ້ໄດ້ຜູ້ບໍ່ໄດ້ ບໍ່ໃຫ້ເສຍຖ້ຽວ. ບໍ່ແມ່ນ ບໍ່ແມ່ນ. ອັນນີ້ກໍຄືເຂົາເຈົ້າໃຊ້ຊີວິດໃຜມັນໄປ. ກໍຖືວ່ານັກທ່ອງທ່ຽວແຕ່ລະທ່ານກໍຊິມາຫຼິ້ນມາທ່ຽວຈັ່ງຊີ້ກໍຊິມີຢູ່ດອກເນາະ, ແຕ່ສຳລັບຈານໂອນີ້ຄິດວ່າເປັນໂອກາດດີທີ່ສຸດເນາະ. ແລ້ວກໍມີບາງຄົນກໍຄືຊິບໍ່ທັນມີໂອກາດໄດ້ມາທ່ຽວກາງທະເລແບບນີ້ບໍ່ຈັກເນາະ, ກໍຕ້ອງມາໃຫ້ໄດ້ຄັ້ງໜຶ່ງໃນຊີວິດ. ແນ່ ໄດ້ຂຶ້ນມາອີກແລ້ວ, ທາງຫົວໜ້າເພິ່ນໄດ້ຂຶ້ນມາ ລອບນີ້ບໍ່ໝານວ່າຊັ້ນ ເປັນປາກະເປົາ. ໂອ້ຍ ປາກະເປົາທະເລ ເພິ່ນວ່າມີພິດ. ຈານໂອກໍເລີຍວ່າເອົາເມືອເບິ່ງບໍ່ເດ້ພີ່ນ້ອງ. ຕຶກບໍ່ຄ່ອຍໝານປານໃດຢູ່ກາງ, ກໍເລີຍເພິ່ນພາມາຕຶກແຖວມັນມີປາບຶກ, ເພິ່ນວ່າແຖວນີ້ມີປາບຶກຢູ່ແຖວໃກ້ໆນີ້ ໃກ້ຊາຍຝັ່ງແດ່, ກໍເປັນໂຮງຈັກໂຮງງານແຫຼະ. ເອົາຈົນຮອດຄ່ຳພີ່ນ້ອງ, ຈົນອ່ອນແອແຫຼະ, ຈົນພາກັນກັບຂຶ້ນຝັ່ງຊະ. ພຸ້ນ ເຫັນແຕ່ສົ້ນ ເຫັນຕັ້ງແຕ່ທ້າຍເພິ່ນໄປວຳໆລະ. ພໍ່ໃຫຍ່ປວງກັບພໍ່ໃຫຍ່ມາເຟຍເນາະ ຂຶ້ນລົດ. ໂອ້ຍ ລົດລາຄາແພງ ລົດຫຼູຊະ. ນີ້ ລືມແນະນຳອີກຜູ້ໜຶ່ງເນາະ ນີ້ເນາະ ພໍ່ໃຫຍ່ຄົນນ້ອຍຂ້ອຍນີ້ ຟັນນ້ຳນົມບໍ່ທັນມີພີ່ນ້ອງ. ເອົາການດີຂະໜາດກັບຈານໂອນີ້ລະ. ຂຶ້ນຝັ່ງມາໄດ້ກໍພາໄປກິນເຂົ້າກ່ອນວ່າຊັ້ນ, ກິນເຂົ້າກິນນ້ຳແລ້ວຈັ່ງກັບ. ໃສ່ຊະເຕັມແນວພີ່ນ້ອງ, ເກັບຄວັນຫຼົງໃຫ້ພີ່ນ້ອງໄດ້ເບິ່ງໄດ້ຊົມປະມານສ່ຳນີ້ເດີ. ເອົາຄລິບຕໍ່ໄປຕິດຕາມກັນໃໝ່ເດີພີ່ນ້ອງ.